ບ້ານສົບສະລູນີ້ກະທົ່ງພຽງຈັກມີໜ້ອຍແດ່. ເສັ້ນທາງໄປຫວຽດຈະເປັນເສັ້ນທາງລຽບພູມາເລີຍນະ ລູບລຽບໆມາທາງນີ້ເລີຍ ເຫັນບໍ່? ແລະມາທາງນີ້ຈະເປັນຄຸ້ມບ້ານນ້ອຍອີກບ້ານໜຶ່ງ ທີ່ມັນຂຶ້ນກັບບ້ານສົບສະລູຄືກັນ. ເອົາ ທັກທາຍສະບາຍດີ FC ທຸກຄົນ. ມື້ນີ້ບ່າວສົມບູນກະໄດ້ມີໂອກາດເດ້ທ່ານຜູ້ຊົມ ເພາະວ່າສຳເລັດໜ້າທີ່ວຽກງານຢູ່ເຮືອນນີ້ນະ ປູກມັນຕົ້ນ ແລ້ວກະສັກເຂົ້າໄຮ່ສຳເລັດແລ້ວ ກະໄດ້ມາເລາະບ້ານຊົນນະບົດອີກນະ. ອັນນີ້ແມ່ນບ້ານນ້ອງສາວ ສາວແດບນະ ທີ່ວ່າບໍ່ເຫັນເພິ່ນຢູ່ເຮືອນ ວ່າຊິຖ່າຍສາວແດບໃຫ້ FC ໄດ້ເບິ່ງຄວາມງາມຂອງສາວຊົນນະບົດນະ ແຕ່ວ່າບໍ່ເຫັນນະທ່ານຜູ້ຊົມ. ອັນນີ້ນະເປັນໝູ່ບ້ານສົບສະລູນະ. ໝູ່ບ້ານສົບສະລູນີ້ກະແປະກັບບ້ານພໍ່ເຖົ້າຂອງບ່າວສົມບູນນະທ່ານຜູ້ຊົມເອີຍ. ເປັນບ້ານທີ່ແປະກັບໜ້າຜານະທ່ານຜູ້ຊົມ. ແຕ່ມື້ນີ້ບ່າວສົມບູນມາຫານ້ອງແດບນະ ແຕ່ບໍ່ເຫັນເພິ່ນຢູ່ເຮືອນ ແຕ່ບໍ່ຮູ້ວ່າໄປໃສນະທ່ານຜູ້ຊົມເອີຍ. ໃນເຮືອນເພິ່ນ ສົງໄສວ່າລາວຊິໄປປູກມັນຕົ້ນຄືກັນນະທ່ານຜູ້ຊົມ ເພາະວ່າເຂດນີ້ເຂົາເຈົ້າປູກມັນຕົ້ນ ແຕ່ມື້ນີ້ລາວບໍ່ຢູ່ນະ ສາວແດບ ສາວຊົນນະບົດນີ້. ຊັ້ນລະບ່າວສົມບູນຊິຍ່າງຂຶ້ນພູເດີທ່ານຜູ້ຊົມ ຊິຍ່າງຂຶ້ນພູ ຍ່າງຂຶ້ນມຸມສູງ ແລະຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງວ່າມຸມສູງຂອງບ້ານສົບສະລູ ມັນຊິມີວິວງາມສ່ຳໃດນະ. ສຳລັບພູນີ້ກະຊິຍ່າງຂຶ້ນພູໂຕນີ້ເດ້ ນີ້ໆ ທ່ານຜູ້ຊົມນີ້ ນີ້ ບ່າວສົມບູນຊິຍ່າງຂຶ້ນເທິງພູໂຕນີ້ ລະຊິເອົາພາບ ເອົາວິວງາມຂອງບ້ານຊົນນະບົດບ້ານນີ້ນະ ໃຫ້ທ່ານຜູ້ຊົມໄດ້ເບິ່ງວ່າຄວາມງາມຂອງວິວບ້ານນີ້ນະ ຊິສ່ຳໃດນະທ່ານຜູ້ຊົມ. ບ່າວສົມບູນຊິປີນຂຶ້ນເທິງພູພຸ້ນ ເພາະວ່າບໍ່ມີໂດຣນຖ່າຍນະ ຕ້ອງອາໄສແບບໃຊ້ເຫື່ອໃຊ້ແຮງປີນຂຶ້ນໄປຖ່າຍຢູ່ເທິງພູນະ. ມື້ນີ້ກະມີຂ່າວດີແດ່ໜ້ອຍໜຶ່ງນະ ເພາະວ່າເຂດຊົນນະບົດເຂດນີ້ນະ ເລີ່ມມີສັນຍານໂທລະສັບແຖວນີ້ເດ້ທ່ານຜູ້ຊົມ. ຫຼັກສັນຍານ ເຂົາເຈົ້າເລີ່ມມາຕັ້ງສັນຍານໂທລະສັບໃຫ້ນະ ຖືວ່າບໍ່ໄດ້ຕັດຂາດຈາກໂລກພາຍນອກເລີຍ. ເຂດຢູ່ຊຸມຊຽງຕູບ ຖືວ່າມີສັນຍານໂທລະສັບເບິດທຸກໆບ້ານເລີຍດຽວນີ້ນະ. ມີແຕ່ຊິປີນຂຶ້ນເທິງທ່ານຜູ້ຊົມເອີຍ ປີນຂຶ້ນໄປນີ້ ໄປເອົາວິວໃຫ້ທ່ານຜູ້ຊົມໄດ້ເບິ່ງ. ສັງເກດເບິ່ງທາງຍ່າງຂຶ້ນນະ ອັນນີ້ກໍເປັນໄຮ່ເຂົາເຈົ້າໄດ໋ ເປັນໄຮ່ນີ້ ເຂົາເຈົ້າປູກເຂົ້ານະ ເປັນໄຮ່ເປັນສວນເຂົາເຈົ້າປູກຢູ່ເທິງພູ ເພາະວ່າເຂດນີ້ມັນຫາດິນພຽງຍາກນະ. ເຫັນບໍ່ ຢາກຮົກແດ່ນະ ເຂົ້າກໍເລີ່ມອອກນຳແລ້ວ. ປີນຂຶ້ນຮອດເທິງຈັ່ງຊິແກ່ງຫາພາບມຸມງາມໆໃຫ້ທ່ານຜູ້ຊົມໄດ້ເບິ່ງເດີ. ຕອນນີ້ບໍ່ທັນຮອດເທິງເດ້ ຮອດແຕ່ຂັ້ນລຸ່ມເດີ. ສັງເກດເບິ່ງວິວທ່ານຜູ້ຊົມ. ວິວຂອງບ້ານສົບສະລູ ບ້ານຂອງນ້ອງແດບ. ເບິ່ງເປັນໜ້າຜາ ເປັນບ້ານທີ່ມີອາກາດເຢັນໜ້າຢູ່. ຄຸມື້ນີ້ກໍມີສັນຍານໂທລະສັບແຮງເປັນຕາຢູ່ນະ. ຍັງຂາດຕັ້ງແຕ່ຕະຫຼາດ ເຂດນີ້ບໍ່ມີ ຖ້າມີຕະຫຼາດ ແລ້ວກະແບບມີການຊື້ຂາຍ ມີຕະຫຼາດນະ ກໍຄືຊິງ່າຍນະ. ເສຍແຕ່ວ່າບໍ່ມີຕະຫຼາດເທົ່ານັ້ນນະ. ແຕ່ກ່ອນນະ ເສຍບໍ່ມີສັນຍານ ບໍ່ມີໄຟຟ້າ ໄຟຟ້າກໍມີແລ້ວ ສັນຍານໂທລະສັບກໍໄດ້ແລ້ວ ຍັງຂາດແຕ່ຕະຫຼາດຮອງຮັບການຊື້ຂາຍສິນຄ້າຂອງພໍ່ແມ່ປະຊາຊົນເທົ່ານັ້ນເດີ ເຂດນີ້ນະ. ຈັກໜ່ອຍວ່າສົມບູນວ່າອີກປະມານ 5 ປີ 6 ປີຂ້າງໜ້າກະຖືວ່າຊິຈະເລີນແຫຼະນະ ເຂດນີ້. ຕອນນີ້ບ່າວສົມບູນກະປີນຂຶ້ນມາເກືອບວ່າຈະຮອດຊັ້ນເທິງແລ້ວນະ ທ່ານຜູ້ຊົມເບິ່ງ ທາງບ່າວສົມບູນປີນຂຶ້ນມາ ເພື່ອຈະໄດ້ວິວງາມມາຝາກທ່ານຜູ້ຊົມນະ. ເມື່ອຍທ່ານຜູ້ຊົມເອີຍ ຍ່າງຂຶ້ນມາ. ສັງເກດເບິ່ງວິວງາມອີ່ຫຼີເດ້ ສຸດຍອດເລີຍ. ທາງນັ້ນແມ່ນເຂົາເຈົ້າກຳລັງບຸກເບີກນະ ເດີ ເຂດນີ້ນະ ເຂດເຂົາເຈົ້າດຸດນະ ທ່ານຜູ້ຊົມເອີຍ ດຸດບຸກເບີກເພື່ອຈະເຮັດເນື້ອທີ່ນາ ແຕ່ວ່າບໍ່ທັນປີນີ້ ເຂົາເຈົ້າກໍໃຫ້ປູກມັນຕົ້ນນະ ເຂດນັ້ນນະ. ແປະກັບເບື້ອງນັ້ນເປັນນ້ຳເຊ ແປະກັບຕີນພູຕົວນີ້ນີ້ ມັນເປັນນ້ຳເຊເດີ. ຕົວນັ້ນແມ່ນເຂົ້າເຫຼືອງໆນະ ເຂົ້ານາແຊງເຂົາເຈົ້າ ຖືວ່າຍັງບໍ່ທັນໄດ້ກ່ຽວ ບໍ່ທັນສຸກຢູ່ນະ. ທຳມະດາຍາມນີ້ມັນເປັນຍາມຝົນແຫຼະ ເດືອນ 6 ຫຼືວ່າເດືອນ 7 ເດືອນ 7 ລາວແຫຼະ ເປັນຍາມຝົນແຫຼະ ເຂົ້ານາແຊງຍັງບໍ່ທັນໄດ້ກ່ຽວຢູ່ ເຂົາເຈົ້າເຮັດກະຢາກຊ້າແດ່. ອັນນີ້ນະມັນເປັນພູທີ່ເຂົາເຈົ້າຖາງເຮັດໄຮ່ເດ້ທ່ານຜູ້ຊົມເອີຍ ເຫັນບໍ່ ເຂົ້າໄຮ່ນີ້ກຳລັງອອກ. ບ່າວສົມບູນປີນຂຶ້ນ ຈັ່ງວ່າຮອດຈຸດສູງສຸດແລ້ວໄດ໋ ຍັງອີກພັກໜຶ່ງ ຈະໄດ້ເຫັນວິວທັງສອງດ້ານເລີຍ ອີກພັກນະເບື້ອງນັ້ນນະ ຍ່າງໄປອີກປະມານໝ່ອງ 20 ແມັດ. ຈຸດນີ້ກໍເປັນຈຸດທີ່ວ່າງາມທີ່ສຸດໄດ໋. ບ້ານສົບສະລູນີ້ກໍທົ່ງພຽງຈັກມີໜ້ອຍແດ່ ໄປຫັ້ນມັນກະທົ່ງພຽງກະໜ້ອຍໜຶ່ງ ຫຍັບໄປອີກມັນກະກາຍເຂດເດ້ ມັນກະເປັນບ້ານອື່ນອີກເດ້ ເຂດໃຜເຂດມັນ ເຂດທຳການຜະລິດນະນະ. ທີ່ຈິງແລ້ວຄວາມຕັ້ງໃຈມື້ນີ້ວ່າຊິມາຫານ້ອງແດບນະ ທີ່ບ່າວສົມບູນເຄີຍເອົາລົງຊັອບນະ ແຕ່ລາວບໍ່ຢູ່ເຮືອນ ກໍເລີຍປີນພູຂຶ້ນມາເອົາວິວງາມໆບ້ານຂອງນ້ອງແດບມາຝາກທ່ານຜູ້ຊົມເດີ. ນີ້ ໄປທາງນັ້ນກໍມີບ້ານອີກເດ້ທ່ານຜູ້ຊົມ ເຫັນເດ້ ເດ້ ມີບ້ານອີກເບື້ອງນັ້ນກໍດີ. ບ່າວສົມບູນຊິຍ່າງໄປໜ້ອຍໜຶ່ງຫັ້ນ ໄປສຸດຍອດຈອມພູເລີຍ ຈັ່ງໄດ້ເຫັນວິວເບິດທັງສອງບ້ານນີ້ເລີຍ. ຊິຍ່າງໄປອີກໜ້ອຍໜຶ່ງເດີທ່ານຜູ້ຊົມເດີ. ຍ່າງໄປເທິງຈອມເລີຍ. ເອົາ ຮອດແລ້ວເດີທ່ານຜູ້ຊົມເດີ ຮອດເທິງຈອມແລ້ວຕອນນີ້. ກໍມາວິວເບິ່ງເຮືອນນ້ອງແດບ ໃຜຈັກບັງເດີ ເບິ່ງນີ້ ເບິ່ງວິວເບິ່ງນີ້ ໃຜຈັກບັງ. ຂຶ້ນມາສູງໆແບບນີ້ນະ ເຫັນເບິດເດ້. ຖ້າມີໂດຣນບິນແບບຖ່າຍເອົາຄລິບທຳມະຊາດເຂດນີ້ ຖືວ່າງາມສຸດຍອດເລີຍນະ. ອັນນີ້ແມ່ນຫ້ວຍ ຫ້ວຍສົບສະລູເດີ. ນີ້ມັນເປັນຫ້ວຍ ຫ້ວຍໄຫຼຜ່າໃຈກາງບ້ານ ໄຫຼລົງໄປໃສ່ນ້ຳເຊບັງຫຽງນີ້ ລົງໄປລຸ່ມນ້ຳເຊບັງຫຽງ. ທ່ານຜູ້ຊົມ ອັນເປັນຂາວໆນັ້ນເປັນເສັ້ນທາງ ເສັ້ນທາງໄປຫວຽດ ຈະເປັນເສັ້ນທາງລຽບພູມາເລີຍນະ ລຽບໆມາທາງນີ້ເລີຍ ເຫັນບໍ່? ແລ້ວມາທາງນີ້ຈະເປັນຄຸ້ມບ້ານນ້ອຍອີກບ້ານໜຶ່ງ ທີ່ມັນຂຶ້ນກັບບ້ານສົບສະລູຄືກັນ ແຕ່ວ່າມັນເປັນສອງຄຸ້ມເດີ. ນີ້ເດ້ທ່ານຜູ້ຊົມ ມັນເປັນສອງຄຸ້ມ ເປັນອີກຄຸ້ມນ້ອຍຄຸ້ມໜຶ່ງອີກ ແຕ່ວ່າຈຳນວນຄອບຄົວກະສູສີກັນຫັ້ນແຫຼະ ກັບຄຸ້ມໃຫຍ່ເບື້ອງນີ້ ເບື້ອງເຮືອນນ້ອງແດບນີ້ນະ. ນີ້ ວ່າສົມມຸດຊິໄປຢືນໃກ້ໆຝັ່ງເພື່ອຖ່າຍໃຫ້ທ່ານຜູ້ຊົມເຫັນຄັກໆກ່ອນ. ນີ້ທ່ານຜູ້ຊົມ ສັງເກດເບິ່ງຄວາມຊັນນີ້ ທີ່ບ່າວສົມບູນປີນພູປີນຜາຂຶ້ນມາ ເພື່ອຢາກໃຫ້ FC ເພື່ອຢາກໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມວິວທຳມະຊາດ ວ່າມີຄວາມງາມສ່ຳໃດນະ. ທ່ານຜູ້ຊົມ ຖ້າເຂົ້າມາທ່ຽວເຂດນີ້ນະ ຖືວ່າບໍ່ຜິດຫວັງນະ ຈະໄດ້ຮັບຮູ້ເຖິງຮີດຄອງປະເພນີຂອງຊົນເຜົ່າ ແລ້ວກະຈະເຫັນແບບວິວທຳມະຊາດທີ່ງາມ ຫາເບິ່ງໄດ້ຍາກແດ່ ການລົງຊີວິດຂອງຊົນເຜົ່ານີ້ນະ ແບບດັ້ງເດີມນະ. ອີກຕໍ່ໄປປະມານ 10 ປີຄືຊິເບິດແຫຼະທ່ານຜູ້ຊົມ ເພາະວ່າຕອນນີ້ນະ ສັນຍານໂທລະສັບຈາກທີ່ບໍ່ເຄີຍມີກໍມີແລ້ວ. ແຕ່ກ່ອນນັ້ນ ຕອນບ່າວສົມບູນໃໝ່ໆນະ ໄຟຟ້າບໍ່ທັນມີ ເສັ້ນທາງກໍບໍ່ທັນສະດວກສະບາຍ, ແຕ່ຕອນນີ້ເສັ້ນທາງກໍສະດວກສະບາຍ ເຖິງຈະເປັນທາງແດງ ແຕ່ມັນກະທ່ຽວໄດ້ສອງລະດູນະ ແລະ ອີກຢ່າງກະໄຟຟ້າກະເລີ່ມຮອດປີກາຍນີ້ ແລະ ມາປີນີ້ອີກກະມີຫຼັກສັນຍານໂທລະສັບ ຖືວ່າເປີດໃຊ້ໄດ້ແລ້ວ ແຕ່ເປັນສັນຍານລາວໂທລະຄົມນີ້ເດ້ທ່ານຜູ້ຊົມ ຖືວ່າສຸດຍອດເລີຍນະ ເຂດຊົນນະບົດ ເຂດຊົນນະບົດຊາຍແດນລາວຫວຽດ ຖືວ່າສຸດຍອດແລ້ວ. ຕໍ່ໄປອີກບໍ່ດົນທ່ານຜູ້ຊົມ ຈະເປັນຕົວເມືອງ ຊິເປັນຕົວເມືອງນ້ອຍ ສົມມຸດຊິຊົມວິວ. ເຂດນີ້ມັນກະຢູ່ໄກຕົວເມືອງແດ່ທ່ານຜູ້ຊົມ ສາເຫດທີ່ຈັ່ງບໍ່ມີນັກທ່ອງທ່ຽວເຂົ້າມາທ່ຽວມາຊົມ ແຕ່ວ່າຖ້າເຂົາເຈົ້າຮູ້ເສັ້ນທາງເຂົ້າມາ ຫຼືວ່າໄດ້ມາທ່ຽວເທື່ອໜຶ່ງແລ້ວນະ ໂອ້ ຈະຕິດອົກຕິດໃຈແນ່ນອນ. ອັນນີ້ມັນເປັນບ້ານທີ່ວ່າຢູ່ໄກທີ່ສຸດຈາກຕົວເມືອງ ກໍເລີຍເຮັດໃຫ້ນັກທ່ອງທ່ຽວເນາະ ເຂົ້າມາບໍ່ຮອດບໍ່ເຖິງ. ຄັນຖ້າວ່າເປັນບ້ານທີ່ໃກ້ຕົວເມືອງແດ່ນີ້ ບໍ່ສົມມຸດວ່າແນ່ນອນຕ້ອງນັກທ່ອງທ່ຽວຕ້ອງຫຼາຍແນ່ນອນເຂດນີ້ນະ. ເພາະວ່າທຳມະຊາດຍັງຄວາມອຸດົມສົມບູນຢູ່ເດ້ນະ ສັງເກດເບິ່ງພູເບິ່ງຜາ. ແລ້ວກໍສັງເກດເບິ່ງເຮືອນນຳ ເຮືອນກໍເປັນເຮືອນທີ່ ຮຽກວ່າຢາກເລີ່ມປຸກແໜ້ນໜາຖາວອນແລ້ວເດ້. ແຕ່ກ່ອນນະ ເຮືອນຈະມີແຕ່ເຮືອນແບບນ້ອຍໆ ມຸງໃບຕອງຄໍ ມຸງກະຕູບ ຄືເຮືອນຫຼັງນີ້ເລີຍນະ. ແຕ່ດຽວນີ້ເຮືອນກໍເລີ່ມຢາກມີຫຼັງໃຫຍ່ຂຶ້ນໜ້ອຍໜຶ່ງແລ້ວເດ້. ຈັ່ງຊັ້ນແຫຼະ ບ່າວສົມບູນຂໍຝາກຄລິບນີ້ໄວ້ສ່ຳນີ້ເດີທ່ານຜູ້ຊົມເດີ ເພາະວ່າຊິເດີນທາງກັບແລ້ວນະ. ອອກຈາກບ້ານນີ້ໄປຫາບ້ານບ່າວສົມບູນຢູ່ກະປະມານ 3-4 ຫຼັກນີ້ແຫຼະ ມັນກະເລີ່ມຄ່ຳແດ່ແຫຼະ. ບ່າວສົມບູນຊິຂໍຝາກຄລິບນີ້ໄວ້ສ່ຳນີ້ ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມນະທ່ານຜູ້ຊົມ. ຖ້າທ່ານຜູ້ຊົມຢາກຊົມຄລິບ ຫຼືວ່າຊົມວິວຂອງຊົນນະບົດງາມໆ ທ່ານຜູ້ຊົມກົດຕິດຕາມໄວ້ເດີທ່ານຜູ້ຊົມ. ຂໍຂອບໃຈ.